ເມື່ອຍ ພັກກ່ອນພໍ່. ຫາກະກິນເຂົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ກາບສະບາຍດີເນາະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະພີ່ນ້ອງ ສຸກເສີນສຸດສຳລັບຄູຄິວຊ່ວງນີ້ນະພີ່ນ້ອງເນາະ. ຕອນນີ້ຄູຄິວກັບນ້ອງຊາຍຍັງຢູ່ທີ່ໂຮງພະຍາບານກັບອີ່ພໍ່ເນາະ ໂຮງພະຍາບານຢູ່ທາງຝັ່ງໄທພີ່ນ້ອງເອີຍ. ກະກ່ອນອື່ນເນາະ ຄູຄິວກັບນ້ອງຊາຍ ນີ້ໆ ສະບາຍດີບັດນີ້. ສະບາຍດີ. ຄູຄິວກັບນ້ອງຊາຍກັບອີ່ພໍ່ກໍຕ້ອງກາບເນາະ ຂອບອົກຂອບໃຈເດີເນາະ ໝົດສູ່ຜູ້ສູ່ຄົນທີ່ຄອຍໃຫ້ກຳລັງອົກກຳລັງໃຈ ບໍ່ວ່າຈະເປັນທາງນ້ອງຊາຍກໍມີໝູ່ຄູ່ຍາດພີ່ນ້ອງຢູ່ທາງບ້ານ ຄົນທີ່ຮູ້ຈັກເນາະ ທາງຄູຄິວກໍມີພໍ່ແມ່ພີ່ນ້ອງຢູ່ທາງບ້ານ ມີ FC ໝົດສູ່ຜູ້ສູ່ຄົນທີ່ຮັກທີ່ແພງຄູຄິວຫັ້ນ ແບບສົ່ງຂໍ້ຄວາມມາ ໂທມາ ທັກມາເປັນກຳລັງອົກກຳລັງໃຈຫັ້ນນະ ເຮັດໃຫ້ພວກເຮົາມີແຮງສູ້ຕໍ່ເນາະ ກັບອີ່ພໍ່ ກະຂອບອົກຂອບໃຈຫຼາຍໆເດີເນາະ. ສຳລັບອາການຂອງອີ່ພໍ່ນະພີ່ນ້ອງ ດຽວຊິບໍ່ເລົ່າຕັ້ງແຕ່ຕົ້ນມາ ເພາະວ່າມີບາງຄົນບາງທ່ານເພິ່ນໂທມາຖາມຄູຄິວ ຄູຄິວກໍອະທິບາຍໃຫ້ຟັງໝົດແລ້ວນະ ແຕ່ວ່າຄູຄິວຈະອະທິບາຍ ຄູຄິວຈະອັບເດດອາການ ນະ ຕອນນີ້ຂອງອີ່ພໍ່ໃຫ້ພໍ່ແມ່ພີ່ນ້ອງຟັງ ເປັນຄືນທີສີ່ ຄືນນີ້ເນາະ ເປັນຄືນທີສີ່ທີ່ຢູ່ທາງຝັ່ງປະເທດໄທພີ່ນ້ອງ ຍັງພັກຮັກສາຕົວຢູ່ ໝໍຍັງບໍ່ທັນໃຫ້ກັບບ້ານ ແຕ່ວ່າອາການນີ້ດີຂຶ້ນເລື້ອຍໆເນາະ ອາການດີຂຶ້ນເລື້ອຍໆແລ້ວ. ກະອາການທີ່ອີ່ພໍ່ເປັນ ຄລິບກ່ອນ ຖ້າພໍ່ແມ່ພີ່ນ້ອງທ່ານໃດໄປເບິ່ງກໍໜ້າຈະພໍຮູ້ຄ່າວໆແລ້ວວ່າອີ່ພໍ່ຫັ້ນປອດບໍ່ແຂງແຮງ ປອດແຕກ ປອດຈີກ ປອດຈີກ ເວົ້າງ່າຍໆວ່າປອດຫັ້ນຈີກເນາະ ປອດຫັ້ນມີຮອຍວ່າຊັ້ນ ບາດແຜຢູ່ປອດ ເຮັດໃຫ້ທໍ່ທີ່ຮັບລົມເຂົ້າໄປເວລາເຮົາຫາຍໃຈຫັ້ນ ແບບມັນຮົ່ວຫັ້ນນະ. ໝໍເພິ່ນກະມາອະທິບາຍໃຫ້ຟັງ ຕົວຢ່າງວ່າມັນມີສາມເສັ້ນທີ່ຮັບລົມເຂົ້າໄປ ແລ້ວມັນຈະມີເສັ້ນໜຶ່ງຮົ່ວຢູ່ປາຍຫັ້ນນະ ເຮັດໃຫ້ລົມຫັ້ນເຂົ້າປອດ ແລ້ວແທນທີ່ປອດມັນຈະພອງ ພອງແວບ ພອງແວບຕາມຈັງຫວະຫາຍໃຈ ມັນກະບໍ່ເປັນຈັ່ງຊັ້ນ ແບບມັນກະຈະແວບ ແລ້ວພອງ ມັນກະພອງໄດ້ບໍ່ຫຼາຍ ເພາະວ່າລົມມັນຮົ່ວເນາະ ເພາະວ່າລົມມັນຮົ່ວອອກໄປທາງໜຶ່ງ ແລ້ວກະລົມຮົ່ວຢູ່ປອດ ເຮັດໃຫ້ອີ່ພໍ່ບວມເນາະ. ມື້ກ່ອນອີ່ພໍ່ບວມ ອຸ້ຍ ຄູຄິວກັບນ້ອງຊາຍກັບຍາດພີ່ນ້ອງຈົນຕົກໃຈພີ່ນ້ອງ ບວມເຖິງຂັ້ນທີ່ວ່າຫູອື້ ໜ້າບວມ ຄໍບວມ ແລ້ວເຈັບຊ່ວງເອິກ ແບບຫາຍໃຈລຳບາກຫັ້ນນະ ກໍຟ້າວເອົາຂ້າມມາຝັ່ງນີ້. ກະສຳລັບຕອນນີ້ກໍຄືທໍ່ເນາະ ທໍ່ໝໍເພິ່ນເຈາະຂ້າງໄປຫາປອດ ເພື່ອລະບາຍລົມທີ່ມັນຮົ່ວອອກມາທາງນອກ. ກະສະແດງວ່າປອດທຳງານໄດ້ບໍ່ປົກກະຕິພີ່ນ້ອງເນາະ ຕອນນີ້ຫັ້ນນະ ກະຍັງໃຊ້ໂຕນີ້ຂັບລົມອອກຈາກປອດຢູ່ ເປັນເວລາໄດ້ສີ່ຫ້າມື້ແລ້ວແຫຼະ. ຕອນນີ້ກະຍັງເບິ່ງອາການຕໍ່ໄປ ແລ້ວໝໍເພິ່ນມາບອກຕະກີ້ຫັ້ນນະວ່າ ເຄສປົກກະຕິທົ່ວໄປຫັ້ນປະມານສາມມື້ ສີ່ມື້ ໝໍເພິ່ນກະແບບລົມມັນໝົດຫັ້ນນະ ໝໍເພິ່ນກະສາມາດດຶງສາຍອອກ ແລ້ວກະປິດອັນຮູທີ່ແຍ່ສາຍເຂົ້າໄປໄດ້ແລ້ວ ແລ້ວກະປົວເບິ່ງອາການຈັກເລັກຈັກນ້ອຍກັບບ້ານໄດ້ຫັ້ນນະ. ແຕ່ວ່າສຳລັບເຄສຂອງອີ່ພໍ່ນີ້ກໍຄືມື້ອື່ນໝໍເພິ່ນແບບນັດໃຫ້ໄປສະແກນຄອມພິວເຕີອີກເທື່ອໜຶ່ງເນາະພີ່ນ້ອງເນາະ ສະແກນຄອມພິວເຕີອີກເທື່ອໜຶ່ງ ກໍອັນສະແກນເບິ່ງ ເພາະວ່າປົກກະຕິຫັ້ນ ຄົນປົກກະຕິທີ່ວ່າປອດຈີກຈັ່ງຊີ້ຫັ້ນ ແບບສາມສີ່ມື້ແລ້ວມັນຈະສະໝານກັນຫັ້ນນະ ແຕ່ວ່າອີ່ພໍ່ຫັ້ນ ຕອນນີ້ຫັ້ນຄືຍັງຢູ່ ຍັງມີລົມຢູ່ໃນຊ່ວງປອດ ຍັງມີລົມຢູ່ ກໍເລີຍຖອດບໍ່ໄດ້ຫັ້ນນະ. ໝໍເພິ່ນກໍເລີຍຢາກຮູ້ວ່າ ໂຕທີ່ມັນຮົ່ວຫັ້ນ ມັນຮົ່ວໃຫຍ່ນ້ອຍປານໃດ ແລ້ວກໍພໍ ທີ່ຫຼັງຈາກຮູ້ໃນການແບບສະແກນຮຽບຮ້ອຍແລ້ວ ກໍຈະມາວາງແຜນອີກເທື່ອໜຶ່ງວ່າຈະຮັກສາອີ່ພໍ່ໄປໃນທາງໃດ ໃນຮູບແບບໃດນະ. ສຳລັບການທີ່ຈະໄດ້ຢູ່ໂຮງພະຍາບານນານສ່ຳໃດ ຈະໄດ້ກັບຕອນໃດ ຄືຍັງບໍ່ທັນຮູ້ເທື່ອເນາະ. ຍັງບໍ່ແນ່ໃຈ ເບິ່ງແຕ່ ມື້ອື່ນ ກໍເບິ່ງແຕ່ວ່າຜົນຂອງການເຮັດ CT ສະແກນຄອມພິວເຕີຫັ້ນ ວ່າມັນອອກມາບວກຫຼືລົບຫຼາຍໜ້ອຍສ່ຳໃດ ເຮົາຈຶ່ງຊິຄາດການໄດ້ວ່າປະມານຈັກມື້ ຈັກມື້. ພີ່ນ້ອງ ກໍຄືຖ້າຜົນອອກມາແລ້ວ ໝໍເພິ່ນເບິ່ງວ່າ ມັນນ້ອຍໄດ໋ ໝໍເພິ່ນກໍຈະມີວິທີຮັກສາແບບໃຫ້ມັນໄວ ແລ້ວກໍໃຫ້ໄດ້ອອກຈາກໂຮງພະຍາບານໄວ. ແຕ່ຖ້າວ່າມັນແບບຮົ່ວໃຫຍ່ຫັ້ນນະ ແບບຕົງທີ່ມັນຮົ່ວຫັ້ນນະ ມັນໃຫຍ່ ມັນປົວແບບຄ່ອນຂ້າງຍາກ ກໍຕ້ອງໄດ້ໃຊ້ເວລາຫັ້ນນະ. ສຳລັບວ່າຈະຢູ່ໂຮງພະຍາບານຈັກມື້ກໍຍັງບໍ່ທັນຮູ້ເທື່ອເນາະ ພີ່ນ້ອງເນາະ. ມື້ອື່ນເບິ່ງ ຖ້າໝໍເພິ່ນມາສະແກນ ແລ້ວກໍໝໍເພິ່ນໜ້າຈະບອກ ບາງທີກໍໜ້າຈະມາວາງແຜນກັນໃໝ່ວ່າຈະຮັກສາແບບໃດເນາະ. ໂຕນີ້ຄືສຳລັບອາການ ນະ ຕອນນີ້ເດີພີ່ນ້ອງເດີ. ແລ້ວກໍການຫາຍໃຈຂອງອີ່ພໍ່ຄືປົກກະຕິ ຕອນນີ້ຄືປົກກະຕິແລ້ວ ແຕ່ວ່າມັນກໍຈະມີອາການເມື່ອຍເປັນບາງຄັ້ງຄາວຫັ້ນແຫຼະ ເພາະວ່າປອດທຳງານບໍ່ໄດ້ປົກກະຕິ ແລ້ວກໍຕ້ອງໄດ້ໃຊ້ອອກຊີເຈນຊ່ວຍໃນການຫາຍໃຈເນາະ. ປົກກະຕິອີ່ພໍ່ນັ່ງກິນເຂົ້າກິນນ້ຳ ບໍ່ໃສ່ສາຍອອກຊີເຈນກໍໄດ້ ຫາຍໃຈປົກກະຕິ ແຕ່ວ່າໝໍເພິ່ນກໍຢາກໃຫ້ໃສ່ ຫາຍໃຈໃຫ້ມັນແບບສະດວກສະບາຍຂຶ້ນ ແບບຊ່ວຍໃນການຫາຍໃຈ ຊ່ວຍປອດນະ ບຳລຸງປອດນະ. ກໍຈະມີໃນທາງຂອງໝໍເພິ່ນມາເບິ່ງເຊົ້າແລງ ເຊົ້າແລງຕະຫຼອດແຫຼະພີ່ນ້ອງເນາະ ທຸກໆຊົ່ວໂມງ ທຸກໆ 2 ຊົ່ວໂມງຫັ້ນແຫຼະ ໝໍພະຍາບານເພິ່ນເຂົ້າມາເບິ່ງດູແລໃຫ້ຢ່າງດີເລີຍ. ກໍຈະມີທັງຢາຕ້ານເຊື້ອ ເພິ່ນກໍເອົາມາໃສ່ໃຫ້ ແລ້ວກໍເປັນຢາພົ່ນທາງດັງເນາະ ຢາກິນ ຢາກິນນີ້ຄືໜ້າຈະເປັນຢາຂະຫຍາຍຫຼອດລົມອີ່ຫຍັງນະ. ອັນທີ່ເຂົາກິນນີ້ ກໍມີພວກຢາຂະຫຍາຍຫຼອດລົມ ຢາແກ້ປວດເດ້ ແກ້ປວດ ຢາຕ້ານເຊື້ອ ແລ້ວກໍມີໃຫ້ນ້ຳເກືອໄດ້ເປັນບາງຄັ້ງ ໂດຍເນາະ ແລ້ວກໍຟອກອາກາດ. ຟອກອາກາດ ຢາແກ້ປວດນີ້ໝໍເພິ່ນກໍຕ້ອງໄດ້ເອົາໃຫ້ ເພາະວ່າຕອນນີ້ອີ່ພໍ່ຫັ້ນແບບມັນມີທໍ່ຢູ່ທາງປອດຫັ້ນນະ ອີ່ພໍ່ກໍຈະເຈັບຈະປວດຫັ້ນແຫຼະ ເປັນບາງຄັ້ງຄາວ ໃນຕອນທີ່ບາງເທື່ອຫັ້ນນອນບໍ່ຖືກຈັງຫວະບໍ ນັ່ງບໍ່ຖືກຈັງຫວະຂອງມັນ ກໍຈະເຮັດໃຫ້ປວດເນາະ. ມື້ຄືນນີ້ກໍຊ່ວງອ້າຍນ້ອງກໍຫຼັບໆຕື່ນໆຢູ່ ອີ່ພໍ່ກໍບໍ່ໄດ້ຫຼັບໝົດຄືນ ແບບອີ່ພໍ່ປວດ ມັນບໍ່ຮູ້ວ່າອີ່ພໍ່ນອນທ່າໃດ ຫຼືວ່າຈັ່ງໃດຫັ້ນ ມັນແບບອີ່ພໍ່ບອກວ່ານີ້ ຊ່ວງໜ້າເອິກນີ້ແສບຮ້ອນວ່າຊັ້ນເນາະ ນອນກຳລັງຊິຫຼັບ ຕື່ນມານັ່ງ ອີ່ພໍ່ບອກວ່ານັ່ງດີວ່າຊັ້ນນະ ກໍກົດກິ່ງເອີ້ນໝໍເພິ່ນມາເບິ່ງ ໝໍເພິ່ນກໍ ມື້ວັນກາງຄືນໝໍເພິ່ນກໍຢາອັນນັ້ນເນາະ ຢາແກ້ປວດເນາະ ຢາແກ້ປວດ ໃຫ້ຢາແກ້ປວດ ແລ້ວກໍອີ່ພໍ່ນອນຖືກທ່າເດ້ ໝໍເພິ່ນແນະນຳໃຫ້ຈັ່ງນອນຫຼັບນະ. ແລ້ວກໍມີຊ່ວງທີ່ດີ ຊ່ວງທີ່ຫາຍໃຈປົກກະຕິ ຊ່ວງທີ່ບໍ່ເຈັບ ແລ້ວກໍມີຊ່ວງທີ່ເຈັບ ເຈັບກໍໜ້າຈະເປັນຊ່ວງອັນທີ່ຄູຄິວວ່າແຫຼະ ແບບເພິ່ນຢູ່ ເພິ່ນນັ່ງ ເພິ່ນນອນ ແບບທ່າມັນໜ້າຈະໄປທັບທໍ່ບໍ ຫຼືວ່າທໍ່ຫັ້ນແບບດັນເຂົ້າມາແຮງບໍ ຈັ່ງຊັ້ນນະ ມັນກໍເຈັບຈັ່ງຊັ້ນ. ກະຈະປະມານນີ້ພີ່ນ້ອງ. ແຕ່ວ່າສຳລັບຕອນນີ້ຫັ້ນ ໝໍເພິ່ນມີເທັກນິກໃນການຝຶກປອດ ຝຶກຂະຫຍາຍປອດ ຝຶກໃຫ້ປອດແຂງແຮງ ໂດຍການສູບລູກບອນທີ່ໝໍໃຫ້ມາຫັ້ນນະ. ກະຄືຄູຄິວມັກຖ່າຍລົງສະຕໍຣີ ຕອນນີ້ອີ່ພໍ່ນັ່ງຢູ່ ອີ່ພໍ່ກຳລັງຊິນັ້ນ ຄູຄິວໃຫ້ເບິ່ງ ນີ້ເນາະພີ່ນ້ອງ ນີ້ອີ່ພໍ່ສູບໂຕນີ້ ດູດ ດູດ ດູດພີ່ນ້ອງ ດູດ ສູບກໍບໍ່ໄດ້ເນາະ ມັນດູດແດ່ພີ່ນ້ອງເນາະ ປະມານນີ້. ກໍສຳລັບອັນຄູຄິວຖ່າຍຄລິບນີ້ ຄູຄິວກໍຂໍອະນຸຍາດຈາກທາງແມ່ໝໍເພິ່ນຮຽບຮ້ອຍແລ້ວເນາະ ໝໍເພິ່ນວ່າບໍ່ເປັນຫຍັງ ຖ່າຍລົງໄດ້ ຂໍແຕ່ບໍ່ລະເມີດສິດອີ່ພໍ່ ແຕ່ວ່າອີ່ພໍ່ຫັ້ນບໍ່ເປັນຫຍັງດອກພີ່ນ້ອງເນາະ ແລ້ວກໍ ບໍ່ຕິດ ບໍ່ຕິດໜ້າ ຫຼືວ່າບໍ່ຕິດອັນທາງບຸກຄະລາກອນແພດເພິ່ນມານຳເນາະ ເພິ່ນວ່າຖ່າຍໄດ້ບໍ່ເປັນຫຍັງເພິ່ນວ່າ. ຄູຄິວກໍຢາກຖ່າຍພໍ່ແມ່ພີ່ນ້ອງເບິ່ງຄືຈັ່ງຊີ້ລະ ແຕ່ຕອນນີ້ອີ່ພໍ່ດູດໄດ້ແບບສະບາຍແລ້ວເນາະ ໝາກທີໜຶ່ງຫັ້ນນະ ໝໍເພິ່ນກໍບອກອີ່ພໍ່ຄ່ອຍໆຝຶກດູດໄປ ເວລາດູດຫັ້ນປອດຈະຂະຫຍາຍພີ່ນ້ອງ ແລ້ວເວລາດູດຫັ້ນໝໍເພິ່ນວ່າ ເວລາປອດຂະຫຍາຍແລ້ວມັນຈະບຽດໃຫ້ພວກອັນລົມທີ່ຢູ່ໃນຮ່າງກາຍອີ່ພໍ່ຫັ້ນອອກມາຈັ່ງຊີ້ພີ່ນ້ອງນີ້ ລົມຈະອອກມາ ເນາະ. ໂຄດຊິວອະ ຊິວ ດູດໄປເບິ່ງໜັງເວີຍ. ພີ່ກໍເບິ່ງອັນນັ້ນ ເບິ່ງ ຕິດລິຂະສິດ ເບິ່ງໜ້າຈໍຢູ່. ກໍປະມານນີ້ພີ່ນ້ອງເນາະ ສຳລັບການຮັກສາຍາຍພໍ່ມາຮອດຕອນນີ້ກໍດີໃຈຫຼາຍເຕີບແລ້ວ ບໍ່ຄືມື້ທຳອິດທີ່ຄູຄິວຍັງຢູ່ບ້ານ ມື້ທີ່ຂ້າມມາຫັ້ນນະ ນ້ອງຊາຍມາຄົນດຽວ ເອົາອີ່ພໍ່ມາ ຂີ່ລົດສຸກເສີນມາ ຂີ່ລົດໂຮງພະຍາບານມາ ປາດໂທ້ ອັນອີ່ພໍ່ຫັ້ນແບບ ມື້ທີ່ບວມຫັ້ນນະພີ່ນ້ອງ ບວມ ໜ້າຕາບວມຫັ້ນນະ ມາຮອດພີ້ກໍແມ່ນຕອນ 8 ໂມງ 9 ໂມງກາງຄືນແລ້ວເນາະ ປະມານນັ້ນ ປະມານ 2-3 ທຸ່ມກາງຄືນນະພີ່ນ້ອງ ແບບມາຮອດໝໍເພິ່ນກໍເອົາໃຈໃສ່ສຸດ ແຕ່ວ່າດີເນາະ ດີທີ່ຕັດສິນໃຈແບບພາມາໄວຫັ້ນນະ ຖ້າມາຊ້າກວ່ານີ້ໝໍເພິ່ນວ່າແບບອັນຕະລາຍ ເຖິງຂັ້ນສຸກເສີນ ກໍຄືຄູຄິວເວົ້າຕະກີ້ຫັ້ນແຫຼະ ຄືອັນມັນບວມ ໜ້າບວມ ເຮັດໃຫ້ຫູອື້ ແລ້ວຈັກໜ້ອຍກໍຕາກໍຊິເບິ່ງບໍ່ເຫັນ ເພາະວ່າມັນບວມເບິດເດ້ ຕາມທີ່ໝໍເພິ່ນອະທິບາຍຫັ້ນນະ ໄດ້ຂໍ້ມູນມາ ແລ້ວກໍມັນຈະແບບໄປບຽດຫຼອດລົມໃນການຫາຍໃຈ ເຮັດໃຫ້ຫາຍໃຈບໍ່ສະດວກ ເຮັດໃຫ້ຫາຍໃຈຕິດຂັດ ຈະອັນຕະລາຍຫັ້ນນະ ດີແຕ່ມາໄວ ໝໍເພິ່ນກໍວ່າເນາະ ດີແຕ່ມາໄວ ກໍປະມານນີ້ພີ່ນ້ອງເນາະ ສຳລັບອາການນະຕອນນີ້ເນາະ ອີ່ພໍ່ດີຂຶ້ນຫຼາຍເຕີບແລ້ວ ກະຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເປັນຫ່ວງເປັນໃຍນີ້ແຫຼະ ອີກເທື່ອໜຶ່ງເນາະ ກະຄູຄິວກັບນ້ອງຊາຍກັບອີ່ພໍ່ກໍຊິໄດ້ລາໄປກ່ອນ ນີ້ ອາບແລ້ວ ຍັງບໍ່ອາບເທື່ອ ຍັງບໍ່ທັນໄດ້ອາບເທື່ອ ໃສ່ຊຸດເກົ່າຢູ່ ຄູຄິວກໍບໍ່ທັນໄດ້ອາບເທື່ອ ພີ່ນ້ອງເນາະ ດຽວຈະພາກັນໄປອາບ ແລ້ວກໍພັກຜ່ອນ ອີ່ພໍ່ກໍຕາມປະສາຂອງອີ່ພໍ່ຫັ້ນແຫຼະ ເພິ່ນຝຶກຕົວນີ້ແລ້ວ ເພິ່ນກໍຄັນຖ້າເພິ່ນບໍ່ເຈັບ ເພິ່ນກໍນອນພັກຄືກັນພີ່ນ້ອງ ແຕ່ມື້ຄືນແລ້ວເປັນເພິ່ນເຈັບຊ່ວງເອິກເພິ່ນຫັ້ນ ກໍເລີຍນອນບໍ່ຫຼັບ. ອັນນັ້ນ ອັນນັ້ນ ມື້ອັນນັ້ນທີ່ໄອ້ຄິວມາເລື່ອງທີ່ມາເຫັນຂ້ອຍ ແລ້ວວ່າ ມັນຈິງທີ່ຂ້ອຍໃສ່ຊຸດ ເອົ້າ ຊຸດອັນນັ້ນ ໂຮງໝໍເຂົາເຈົ້າໃສ່ຊຸດດຽວ ຈັກແມ່ນ ມັນເປັນຊຸດໄອ້ ໂອ້ຍ ນອນໄປຫຍັງ ຈັກແມ່ນຊຸດອີ່ຫຍັງຂອງນ້ອງຊາຍ ລາວວ່າເໝືອນຊຸດອັນນັກໂທດ ນັກໂທດຖືກປະຫານກັນວ່າ ເໝືອນຊຸດນັກໂທດ ນັກໂທດປະຫານ ແລະທີ່ສຳຄັນພີ່ນ້ອງ ມື້ຄູຄິວມາຮອດປຶບ ນອນຕື່ນມາມື້ທີສອງຫັ້ນ ພໍດີອ້າຍອັດເພິ່ນກໍມາຢ້ຽມເນາະ ຂອບໃຈຫຼາຍເດີອັດເດີ ຕອນນີ້ເພິ່ນກຳລັງບິນກັບແລ້ວ ເພິ່ນມາຢ້ຽມ ເພິ່ນກໍພໍດີພັກວຽກມື້ວັນສຸກ ມື້ວັນເສົາ ເພິ່ນກໍຟ້າວບິນມາແຕ່ເຊົ້າ ແລ້ວກໍມື້ນີ້ວັນອາທິດເນາະ ເພິ່ນກໍນອນນີ້ຄືນໜຶ່ງ ຕອນນີ້ເພິ່ນກໍບິນກັບແລ້ວ ຂໍໃຫ້ເພິ່ນປອດໄພເດີ ເດີນທາງປອດໄພ ອ້າຍອັດ ຂອບອົກຂອບໃຈຫຼາຍນະພີ່ນ້ອງ ຊຸດນັກໂທດ ຊິວໆ ແລ້ວຕອນນີ້ຍິ້ມໄດ້ ຍິ້ມໄດ້ແລ້ວພີ່ນ້ອງເນາະ ຍິ້ມໄດ້ແລ້ວ ອີ່ພໍ່ສະບາຍຂຶ້ນຫຼາຍແລ້ວ ລໍຖ້າເບິ່ງອາການຕໍ່ໄປ ຫາວຢາກນອນແລ້ວນີ້ ມື້ອື່ນຮູ້ຄຳຕອບແລ້ວວ່າຊິຈັ່ງໃດຕໍ່ ເພາະວ່າໂດຍປົກກະຕິ ເຈົ້າອະທິບາຍແລ້ວນີ້ເນາະ ນັ້ນແຫຼະ ຕາມທີ່ຜູ້ໃຫຍ່ວ່າແຫຼະ ໂອເຄ ຊັ້ນກໍ ໂອເຄ ພີ່ນ້ອງ ເຮົາພັກຜ່ອນກ່ອນ ໄປອາບນ້ຳອາບນອງ ແລ້ວພັກຜ່ອນກ່ອນເນາະ ແລ້ວຄ່ອຍພົບກັນໃໝ່ ສະບາຍດີ ສະບາຍດີ.